ກົມອຸຕຸນິຍົມ ແລະ ອຸທົກກະສາດ ອອກແຈ້ງເຕືອນ 11 ເມືອງໃນຫ້າແຂວງ ໃຫ້ເຝົ້າລະວັງນ້ຳຖ້ວມຊຸ ແລະ ດິນເຈື່ອນ. ວັນທີ 31 ສິງຫາ 2025 ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ອອກແຈ້ງເຕືອນເຝົ້າລະວັງນ້ຳຖ້ວມຊຸ ແລະ ດິນເຈື່ອນວ່າ ໃນເວລາ 7 ໂມງ 00 ພາຍຸດີເປຣຊັນ ໄດ້ອ່ອນກຳລັງກາຍເປັນຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນພາດຜ່ານພາກເໜືອ ແລະ ພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ ພັດເຂົ້າກຳລັງປານກາງ ປົກຄຸມຢູ່ທຸກພາກ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຢູ່ທົ່ວໄປໃນແຕ່ລະທ້ອງຖິ່ນ ແລະ ຈະມີຝົນຕົກໜັກ ຫາຕົກໜັກຫຼາຍ ຢູ່ບາງທ້ອງຖິ່ນແຂວງພາກເໜືອ ເຊັ່ນ ແຂວງວຽງຈັນ, ຊຽງຂວາງ, ຫົວພັນ, ຫຼວງພະບາງ, ອຸດົມໄຊ, ໄຊຍະບູລີ, ນະຄອນຫຼວງວຽງຈັນ, ໄຊສົມບູນ, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ໃນໄລຍະ 1 ຫາ 2 ມື້ຕໍ່ໜ້າ. ເຂດພື້ນທີ່ສ່ຽງນ້ຳຖ້ວມຊຸ ແລະ ດິນເຈື່ອນມີດັ່ງນີ້: ແຂວງບໍລິຄຳໄຊ, ເມືອງບໍລິຄັນ, ຄຳເກີດ, ຫຼັກ 20, ປາກກະດິງ ແລະ ວຽງທອງ, ແຂວງຄຳມ່ວນ, ເມືອງຫີນບູນ, ໄຊບົວທອງ ແລະ ນາກາຍ, ແຂວງສາລະວັນ, ເມືອງຕະໂອ້ຍ, ແຂວງເຊກອງ, ເມືອງກະລຶມ ແລະ ດາກຈຶງ, ແຂວງໄຊຍະບູລີ, ເມືອງບໍ່ແຕນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ກັບສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ ແລະ ດິນເຈື່ອນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.